ດູ ຄັກນີ້ປະເພນີທາງບ້ານ. ກາບສະບາຍດີເດີ ພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນ ແລະ FC ທຸກທ່ານ ບໍ່ວ່າພາຍໃນ ຫຼືວ່າຕ່າງປະເທດທີ່ເຂົ້າມາເບິ່ງມາຊົມ. ມື້ນີ້ກໍໄດ້ມາພົບກັບບ່າວຄຳພົງບ້ານນາ ກໍໄດ້ຢູ່ທີ່ບ້ານດົງຄັນຄູ ເມືອງຈຳພອນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ມື້ນີ້ກໍເປັນບຸນທາງບ້ານດົງຄັນຄູ ເຊິ່ງເພິ່ນເຮັດບຸນຫຼັກບ້ານ ກໍບໍ່ໄດ້ໃຫຍ່ບໍ່ໄດ້ໂຕພໍພິລຶກ ເຮັດແບບຮີດຄອງປະເພນີແຕ່ລະປີ ພີ່ນ້ອງ. ມື້ນີ້ກໍຈະພາພີ່ພານ້ອງມາເບິ່ງທາງໃນວ່າບັນຍາກາດເປັນແນວໃດ ພີ່ນ້ອງ ມາເບິ່ງນຳກັນເລີຍ. ເພິ່ນກໍໄດ້ເຮັດ ພີ່ນ້ອງ ບ່ອນໃຈບ້ານ ບ່ອນກາງບ້ານ ພີ່ນ້ອງ ເປັນຫຼັກບ້ານ ເປັນຫຼັກບ້ານ ພີ່ນ້ອງ ເພິ່ນໄດ້ເຮັດບຸນຫຼັກບ້ານ. ມື້ນີ້ຫາມາເບິ່ງບັນຍາກາດ ກະແຂກຄົນກະໄດ້ມາ ກະໂອ້ ກະມາກໜ້າຫຼາຍຕາພໍສົມຄວນ ພີ່ນ້ອງເອີຍ. ບ້ານເພິ່ນກະດີ ໄດ້ຍິນຂ່າວວ່າເພິ່ນມີບັ້ງໄຟຈູດ ພີ່ນ້ອງ ເຮັດຕາມປະເພນີຮີດຄອງ ພີ່ນ້ອງ. ໄປ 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 ພີ່ນ້ອງ ໄປເບິ່ງນຳກັນ. ສາທຸ ພີ່ນ້ອງ ມາເບິ່ງ ມີແຕ່ຜູ້ສາວຖືບັ້ງໄຟມາຈູດບັ້ງໄຟນີ້ ພີ່ນ້ອງ. ແຕ່ບ້ານໃດບັ້ງໄຟນີ້ຫາ? ວ້າ ບັ້ງໄຟໃຫຍ່ເລີຍເນາະ ຄືຊິຂຶ້ນ. ມີແຕ່ຜູ້ສາວງາມໆຖືບັ້ງໄຟ ພີ່ນ້ອງ ມາເຊຍ. ໂອ້ ຄັກອີ່ຫຼີ ພີ່ນ້ອງ. ຕອນນີ້ກໍຈະພາພີ່ນ້ອງມາເບິ່ງຈຸດໃຈກາງບ່ອນເພິ່ນຈັດງານ ພີ່ນ້ອງ ກໍຈະມີກົກບົກໃຫຍ່ ພີ່ນ້ອງເອີຍ. ບັນດາພີ່ໆນ້ອງໆ ມາຮ່ວມທຳບຸນທຳທານກໍມາກໜ້າຫຼາຍຕາ ມື້ນີ້ ໂອ້ ເປັນຕາສະອອນ ພີ່ນ້ອງ. ມາເບິ່ງດູນີ້ ເກືອບຂີ້ຕົມ ພີ່ນ້ອງເອີຍ. ບັ້ງໄຟບໍ່ຂຶ້ນ ພີ່ນ້ອງ ບັ້ງໄຟບໍ່ຂຶ້ນ. ງານນ້ອຍ ພີ່ນ້ອງ ແຕ່ວ່າມ່ວນ ພີ່ນ້ອງ ມ່ວນຄັກຫຼາຍ. ໂອ້ໂຕ ພີ່ນ້ອງ ມາເບິ່ງ ປາໂຕ ພີ່ນ້ອງ ຄັກຫຼາຍ. ບັ້ງໄຟບໍ່ຂຶ້ນກໍເອົາກັນລົງຕົມ ບໍ່ແມ່ນງ່າຍ. ໂອ້ຍ ສຸດຍອດເລີຍທຸກຄົນ. ຄັກຫຼາຍພີ່ນ້ອງ ຄັກຫຼາຍ ຄັກຫຼາຍ. ໂອ້ ຮີດຄອງປະເພນີບ້ານເພິ່ນແບບນີ້ພີ່ນ້ອງ ເປັນນາຍບ້ານເພິ່ນພີ່ນ້ອງ. ໂອ້ ແມ່ນໆ ໂອ້ ເພື່ອລູກຫຼານ ຜູ້ໄປຫາເງິນຫາທອງຢູ່ຕ່າງປະເທດ ຫຼືວ່າພາຍໃນປະເທດ ບາງຄົນເພິ່ນກໍເຊື່ອ ເພິ່ນວ່າມາເຮັດແກ້ ໂອ້ ເຮັດແກ້ ມາເຮັດແກ້ ໂອ້ ຕ້ອງເປັນເດືອນ 6 ເນາະ ແຕ່ລະປີເນາະ ເດືອນ 7 ບໍ ໂອ້ ເດືອນ 6 ຊ້ຳ ໂອ້ ຄູ່ປີບໍ່ນີ້? ໂຕຈິງນີ້ເປັນກາແລ້ວ ໂອ້ ລົງນາສາມຄົນດຳແລ້ວ ເພິ່ນໄດ້ເຮັດຄູ່ປີພີ່ນ້ອງ ເພາະວ່າຄົວປີມີບາງຕົກເດືອນ 7 ພີ່ນ້ອງ ເດືອນ 7 ເດືອນ 7 ລາວ ເດືອນ 6 ສາກົນພີ່ນ້ອງ ເພິ່ນໄດ້ມາເຮັດບຸນ ປະເພນີແບບ ໂອ້ ໂດຍ ໂດຍ ຂໍໃຫ້ລ່ຳລວຍ ສາທຸ ເຊັ່ນກັນ ເຊັ່ນກັນ ລ່ຳລວຍເຊັ່ນກັນ ຂອບໃຈ ຂອບໃຈ ໂອ້ ເບິ່ງນາຍບ້ານເພິ່ນພີ່ນ້ອງ ເພິ່ນກໍພາລູກບ້ານເຮັດ ໂອ້ ມີຄວາມສາມັກຄີຫຼາຍພີ່ນ້ອງເອີຍ. ເອົາອີກແລ້ວພີ່ນ້ອງເອີຍ ຫາມກັນລົງຕົມອີກແລ້ວ ໂອ້. ຈັ່ງແມ່ນຄັກພີ່ນ້ອງເອີຍ ຕົກມາຊ່ວງເດືອນ 6 ເດືອນ 7 ຟ້າຝົນຊົນລະທາຕົກມາພັດມີນ້ຳ ກະພໍດີຈັງຫວະເລີຍພີ່ນ້ອງ ພີ່ນ້ອງເລີຍພີ່ນ້ອງ ໂອ້. ໂອ້ ໂອ້ ໂຕ ຂຶ້ນຄັກອີ່ຫຼີພີ່ນ້ອງເອີຍ. ຄັກອີ່ຫຼີ ຂຶ້ນງາມຄັກອີ່ຫຼີ. ມ່ວນຫຼາຍ ມ່ວນຫຼາຍພີ່ນ້ອງ. ຂຶ້ນອີກແລ້ວພີ່ນ້ອງ. ຈູດບັ້ງໃດກໍຂຶ້ນຄູ່ບັ້ງພີ່ນ້ອງເອີຍ. ໂອ້ຍ ຈັ່ງແມ່ນຄັກຫຼາຍ. ຮີດຄອງປະເພນີທາງບ້ານດົງຄັນຄູພີ່ນ້ອງ ມາເບິ່ງ. ໂອ້ ຄັກຫຼາຍ ຄັກຫຼາຍພີ່ນ້ອງ. ໂອ້ ທ່າຫຍັງອັນນີ້? ອັນນີ້ຈັ່ງແມ່ນສາຍປາຕີ້ພີ່ນ້ອງ ສາຍປາຕີ້ຄັກອີ່ຫຼີ. ມາລຸ້ນ ມາລຸ້ນນຳກັນພີ່ນ້ອງ ຂຶ້ນແລ້ວບໍ່? ປາໂທ້ ປາໂທ້ ພີ່ນ້ອງເອີຍ ຈັ່ງແມ່ນຄັກເອົາແທ້ເອົາວ່າ ເປັນບຸນສ່ຳທ້າຍພີ່ນ້ອງເອີຍ. ຊ່ວງເດືອນ 6 ເດືອນ 7 ຖືວ່າທ້າຍສຸດແລ້ວພີ່ນ້ອງ. ມາເບິ່ງເອົາດິນມາໂພະໃສ່ກັນຄັກອີ່ຫຼີພີ່ນ້ອງ. ສຸດໆ ນີ້ ເບິ່ງດູພີ່ນ້ອງ. ໂອ້ ສ່ວນວ່າຄລິບມາຮອດນີ້ກະຊິໄດ້ຈົບສ່ຳນີ້ກ່ອນພີ່ນ້ອງ. ຂໍກາບຄຳວ່າສະບາຍດີ.